ບໍ່ມີຂວານ ສຽມເຊາະ ເຮັດ ເຮັດແຕ່ຊ່າງນີ້ແຫຼະພີ່ນ້ອງ ເຮັດສຽມຂຸດໄມ້ ຂຸດດິນມາຂຸດໄມ້ ຄັກອີ່ຫຼີບາດນີ້ ປາພຽງອັນນີ້ ຮະ ໂອ້ ລະວັງ ລະວັງ ເຕັ້ນດອງແດງ ດອງແດງ ດອງແດງຢູ່ພີ່ນ້ອງເອີຍເນາະ ໂອ້ ຍາວອີ່ຫຼີນີ້ ປາລົດບໍ່? ອໍ ໂທ້ ພີ່ນ້ອງເອີຍ ຜູ້ ເອົາກາງຄືນ ໄປຈັບໄວ້ທາງນີ້ ຢ່າມັນອອກ ເດ້ ເຂົ້າແລ້ວ ໂອ້ ລາວຈັບອອກເປັນໂຕເປັນໂຕມາເລີຍນີ້ ໂອ້ ໂອ້ ຍົກເລີຍ ໂອ້ ໂອ້ ມັນຊິຕົກແລ້ວທາງນະ ໂອ້ ຍ ໜ້ອຍດຽວແທ້ ໜ້ອຍບໍ່ນີ້? ອ້າວ ເນາະພີ່ນ້ອງ ຫຼັງຈາກມາແຕ່ຫາທາງນ້ອງລິນດາ ນ້ອງກະຍາເພີນ ພີ່ນ້ອງ ກໍຊິເຂົ້າມາຢ້ຽມມາຢາມທາງນ້ອງໄກ່ທອງ ນ້ອງມຸກເນາະພີ່ນ້ອງເນາະ. ສະບາຍດີຄົນນ້ອຍ ສະບາຍດີ. ເຮັດຫຍັງອັນນັ້ນ? ຫາກອາບນ້ຳແລ້ວບໍ່? ໂອ້ ໃສ່ເສື້ອຫຼາຍໂຕແທ້ນະ ຢູ່ໄດ້ນະ. ໂອ້ ໃສ່ເສື້ອກໍເປັນອີກອັນນີ້. ອໍ ໂຕ ສອງຊ້ອນ ສາມຊ້ອນ ທາງນອກກໍຖືກດູກຢູ່ ທາງໃນຫາປີ້ນດູກ. ທາງນອກກໍຖືກຕ້ອງ ທາງໃນບໍ່ຢາກຖືກປານໃດ. ເອົ້າ ຢ່າມັນ ສອງຊ້ອນ ບໍ່ແດດບໍ່? ໜາວນະ. ສະບາຍດີເອີຍ ສະບາຍດີ ສະບາຍດີ ສະບາຍດີ. ໂອເຄ ໄປ ເຂົ້າໄປຢູ່ຮົ່ມໄປ ມັນແດດ ມັນແດດ. ໂອ້ຍ ໜາວແຮງເລີຍນີ້ນ້ອງ ເຂົາ ເພິ່ນອາບນ້ຳ ເອົາມາຕາກແດດ ນຸ່ງເສື້ອສອງຊ້ອນ ຊ້ອນໃນຫາປີ້ນດູກ ທາງນອກກໍໄຄຢູ່ ຖືກດູກຢູ່. ສະບາຍດີນ້ອງໄກ່ທອງ. ໂອ້ ຄົນນ້ອຍເພິ່ນອາບນ້ຳໂດຍ ເປັນຈັ່ງໃດ ແລ້ວລຽບຮ້ອຍເນາະ? ໂດຍ. ໂອ້ ມຸງເປັນທີ່ລຽບຮ້ອຍພີ່ນ້ອງເອີຍ ໃຄແດ່ແຕ່ບໍ່ລົມ. ໂດຍ. ມື້ນັ້ນລົມແຮງເລີຍພີ່ນ້ອງເອີຍ ເຈີດທັບຫົວທັບຫາງເດັກນ້ອຍ ບໍ່ວ່າແຕ່ເດັກນ້ອຍແລ້ວ ທັບຫົວຜູ້ໃຫຍ່ກໍໄດ້. ໄປໃສເບິດມື້ນີ້ ຄືງຽບເຫງົາແທ້? ໄປສອນ. ໄປສອນ? ໂດຍ. ໄປສອນປາ. ສອນປາຢູ່ໃສ? ສອນຢູ່ເຊ. ປາ ສອນຢູ່ເຊພຸ້ນບໍ່? ໂດຍ ໂດຍ. ໂອ້ ໂອ້ ເພິ່ນໄປແຕ່ດົນແລ້ວ ຫຼືຫາກະໄປ? ໂດຍ ຫາກະເຂົ້າ ຫາກະໄປກິນນີ້ບໍ່? ຫາກະໄປ. ເຈົ້າໜ້າທີ່ຂີ່ນຳລົດໄປເບິ່ງພີ່ນ້ອງ ໄປເບິ່ງວ່າເພິ່ນສອນ ເພິ່ນໄປຈັກຄົນ? ນີ້ເພິ່ນຈົມ ສາມສີ່ຄົນ. ໃນຄົວຈົມນີ້ເນາະ? ໂດຍ ໂດຍ. ເຈົ້າໜ້າທີ່ຂີ່ລົດໄປເບິ່ງພີ່ນ້ອງເອີຍ. ສະບາຍດີເດີທາງພໍ່ເພິ່ນເດີ. ໄປສອນກຸ້ງນີ້ ໄປສອນກຸ້ງ. ໂດຍ ໂດຍ ໂດຍ. ໄດ້ຫຍັງອັນນີ້? ມີຫຍັງອັນນີ້? ກໍດຽວໄດ້ ໄດ້. ບໍ່ໄດ້ໄປຫາກົບບໍ່ມື້? ໄປຫາ. ໄດ້ຢູ່ບໍ່? ໄດ້ສອງໂຕ. ໂອ້ ມື້ໃດໄດ້ສີ່ ມື້ເຊົ້າໄດ້ສອງ. ນີ້ແຫຼະພີ່ນ້ອງເອີຍ. ໂອ້ ມັນຫຍັງນີ້ ຄືນອນຄັກແທ້ນີ້? ອໍ ໂຕ ໄປເບິ່ງເຮືອນກ່ອນ ຈັ່ງຊິລົງໄປເບິ່ງພີ່ນ້ອງເອີຍເນາະ. ໄປເບິ່ງເຮືອນເພິ່ນກ່ອນ ເພິ່ນກຳລັງເຮັດສ້າງເຮັດເຮືອນເນາະ ສ້າງເຮືອນນ້ອງໄກ່ທອງພີ່ນ້ອງເອີຍ. ກຳລັງສ້າງເຮືອນນ້ອງໄກ່ທອງເດ້ນີ້ເນາະ. ກຳລັງສ້າງ ກຳລັງສ້າງພີ່ນ້ອງເອີຍ. ສ້າງໃໝ່ເພິ່ນບໍ່ນີ້ເນາະ? ອໍ ສະບາຍດີ ສະບາຍດີທາງບ່າວຫຼ້າ. ສະບາຍດີບ່າວນ້ອຍ. ສະບາຍດີທາງຊ່າງພ້ອມເນາະ. ເຈົ້າ. ເຮັດເຮືອນນ້ອງໄກ່ທອງແມ່ນບໍ່ບ່າວຫຼ້ານີ້? ແມ່ນ. ສ້າງໃໝ່ເນາະ. ສ້າງໃໝ່ ເພາະວ່າເຮືອນມັນຫຼາຍຫຼັງຄາເດ້. ເຮັດກັນບໍ່ທັນ ເຮັດນຳບໍ່ທັນເດ້ ແຍກລ້າງບໍ່ໄດ້ເດ້ ສ້າງເນາະ. ແຍກລ້າງ ແມ່ນມັນແຫຼະ ແມ່ນມັນ ສອງຂ້າງ ແຍກລ້າງບໍ່ໄດ້ ສາມຫຼັງກໍໃຫ້ສາມບ່ອນເຮັດ ສາມ. ແມ່ນ ຫາງານແລ້ວນີ້ ຊິຫາງານ. ໂອ້ ໄຟມາແຕ່ໃສນີ້ບ່າວຫຼ້າ? ຮະ? ມາແຕ່ໃສໄຟນີ້? ມາແຕ່ພຸ້ນເດີ. 6 ປີແລ້ວພຸ້ນ ບິນມາເພິ່ນດຶງມາແຕ່ເຊົ້ານີ້ພຸ້ນ. ໂອ້ ບໍ່ໄດ້ໄຟເຮັດວຽກຍາກເດ້ເນາະ. ເພິ່ນຊິກົບໄມ້ນີ້ນະ. ເອົາກົບໄມ້ຄືແຕ່ກີ້ບໍ່ໄດ້ເດ້ ເພື່ອແລ້ວເນາະ. ເອົາເຊາະເພື່ອຊິໄດ້ ປາດຕິໂທ້ ພໍແຮງ. ຂະໜາດໄຟຟ້າຍັງບໍ່ທັນກິນລະ ບໍ່ຄືບູຮານແຕ່ກີ້ ເອົາມາກົບໄມ້ເຊາະເອົາ. ກົບອັນນັ້ນເດ້ ກົບແບບໃດ ກົບເກົ່າໆ ກົບມືເນາະ. ກົບມື ກົບໄມ້ ເຊາະກໍແລ້ວແຕ່ເຊາະ ແລ້ວແຕ່ກີ້ຈົນຕາຍມັນເຊາະເນາະ. ກົບມື. ເຈົ້າຂອງເຮືອນເພິ່ນກໍມາຊ່ອຍເດ້. ເພິ່ນມາຊ່ອຍ ມາຊ່ອຍເຮັດ ແລ້ວເອົາສຽມບໍ່ນີ້? ບໍ່ມີ. ໂອ້ ບໍ່ມີຂວານ. ສຽມເຊາະ ເຮັດ ເຮັດແຕ່ຊ່າງນີ້ແຫຼະພີ່ນ້ອງ ເຮັດສຽມຂຸດໄມ້ ຂຸດດິນມາຂຸດໄມ້. ຢ່າມັນ ສຽມຄົນເຮືອນ ລະວ່າເອົາໂລດ. ໂຕໃດ ໂຕເລັກໆນີ້ ເບິ່ງ ຂຶ້ນ. ເພິ່ນວ່າໃຫ້ປຸກບ່ອນໃດເພິ່ນວ່າ? ຢູ່ບ່ອນຫັ້ນນະ. ບ່ອນຫັ້ນບໍ່? ບໍ່ ເພິ່ນສະ ທາງມັນບໍ່ຢາກກວ້າງປານໃດ. ບ່ອນກະເປົາເປົ່າຫັ້ນເດ້. ກະເປົາສັງຂາວໄວ້ຫັ້ນແຫຼະວ່າ ເປັນໜ້າໄປພຸ້ນ. ເປັນໜ້າອອກທາງ. ເອີ ອໍ ລາວວ່າຢາກເຫັນຜູ້ສາວແດ່ ເຈົ້າຂອງເຮືອນ ອັນນັ້ນບໍ່? ລາວວ່າຊິເຫັນຜູ້ສາວ ລາວວ່າ ໂອ້ ເລີ່ມແດດແລ້ວມື້ນີ້ ຄັກລະ. ລົມຫຼາຍກໍບໍ່ດີເນາະ ລົມຫຼາຍກໍເຮັດວຽກຍາກຄືກັນເດ້. ໜາວ. ລົມຫຼາຍກໍເປັນຫວັດເປັນໄອ ຫາຍໃຈຍາກ ເຮັດວຽກກໍຍາກ. ແດດຍັງວ່າເຮັດວຽກຢູ່ຮົ່ມໃນ ເຫື່ອອອກມັນມີແຮງເດ້. ເມົາລົມແລ້ວ ຫ້ວຍ ບໍ່ມີແຮງເດ້ເຮັດ. ໝໍແດດຍັງວ່າເຮັດວຽກຢູ່ໂຮມ ເມື່ອຍລະກິນນ້ຳເຢັນ ມີແຮງ. ຮະ? ຊື້ເຫຼັກຕະປູ ຊື້ເຫຼັກຕະປູບໍ່? ຊິປະກອບເລີຍ ຊິປະກອບເລີຍໄດ້ຕອນແລງ. ໂອ້ ໂອເຄ ໂອເຄ ດຽວປະສານງານ. ໂອ້ 5 ໂອ້ 10 ບໍ່? ໂອ້ 10 ເຊັນນະ 12 ໃຫຍ່ໂພດບໍ່? ບໍ່ 10 ນັ້ນ ຊ່າງວ່າ 10 7 ໂລດ. ໃສ່ບະລັອງອີກເນາະ. ວ່າແນວໃດບ່າວນ້ອຍ? ຮະ? ຊິໃສ່ບະລັອງບໍ່? ເບິ່ງກ່ອນ ຖາມອັນບ່າວພອນກ່ອນວ່າຊິໃສ່ຫຍັງ. ບ່າວນ້ອຍຊິໃສ່ເຮັດຫຍັງນະ? ຕະປູເລີຍນະ. ເອົາເນາະພີ່ນ້ອງ ຕອນນີ້ກໍລົງມາຫາທາງນ້ອງປຸ້ຍນ້ອງນາງເພິ່ນພີ່ນ້ອງເນາະ ລົງມາສອນແຖວເຊຂົວ ຂົວຈົມເນາະ. ຕອນນີ້ກໍເທິງທາງລົດໄຖຊາວບ້ານໄປແກ່ເຂົ້າພີ່ນ້ອງ. ປາດໂທ້ ໂອ້ ບືນຂີ້ຕົມ ບືນອັນຫ້ວຍ ບືນຮ່ອງຂຶ້ນໄປພີ່ນ້ອງເນາະ ໂພດໂພ. ໂອ້ ປາດໂທ້ ປາດໂທ້ ເພື່ອຈະຂຶ້ນບໍ່ແມ່ນງ່າຍພີ່ນ້ອງເນາະ. ຕ້ອງຫຼາຍໆຄົນເດ້ນີ້ ຕ້ອງຫຼາຍໆຄົນພີ່ນ້ອງຈັ່ງຂຶ້ນເນາະ. ແຕ່ວ່າຊິຂຶ້ນນີ້ມັນຂຶ້ນບໍ່ໄດ້ພີ່ນ້ອງ ມັນຊັນເກີນເນາະ ທາງນີ້ມັນຊັນເກີນພີ່ນ້ອງ ໄປບໍ່ໄດ້. ຈັກຊິເພິ່ນຢູ່ທາງໃດພີ່ນ້ອງເນາະ ຢູ່ແຖວນີ້ແຫຼະ ມາຫາສອດແຖວນີ້ແຫຼະເພິ່ນນະ. ຂົວຈົມພີ່ນ້ອງ ຂົວຈົມທາງອັນພີ້ແຫຼະ ບ້ານໂປ່ງເນາະ ເມືອທາງບ້ານໂປ່ງພີ້ແຫຼະພີ່ນ້ອງເອີຍ. ນີ້ເດ້ ແຕ່ວ່າທາງນີ້ມັນໄປບໍ່ໄດ້ພີ່ນ້ອງເນາະ. ໂອ້ ເຈາະເຈື່ອນເບິດແລ້ວພີ່ນ້ອງ ທາງນີ້ເຈາະເຈື່ອນເບິດແລ້ວ. ນີ້ຂຶ້ນຄືທາງນີ້ແຫຼະພີ່ນ້ອງເນາະ ແຕ່ວ່າມັນຂຶ້ນບໍ່ໄດ້ ມັນຊັນເກີນພີ່ນ້ອງ. ຜູ້ໃດຂຶ້ນກໍໄຫຼກັບຄືນພີ່ນ້ອງ ມັນຊັນໂພດ. ພໍເຖົ້າ ມາຍ່າງນ້ຳຫຼິ້ນກ່ອນ ທົດລອງກ່ອນພີ່ນ້ອງເອີຍ ມາຍ່າງນ້ຳຫຼິ້ນ. ນີ້ ມາແລ້ວ. ໂອ້ ມາຫາທາງນ້ອງໆເພິ່ນ. ໂອ້ ໂອ້ ປາ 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 ດີ້ນແດວໆຢູ່ ປີນີ້ປາ. ໂອ້ ທາງໜ້າປາ ເພິ່ນນັ່ງເຝົ້າຫຍັງຢູ່ໃນຫັ້ນ. ໃຊ້ປາໄດ້ຢູ່ບໍ່? ປາ ເປັນເມືອງ ເປັນເມືອງເບິດເລີຍນີ້ເນາະ. ທາງອັນນ້ອງພອນກໍມາເດ້ ທາງອ້າຍເພິ່ນ. ໂອ້ ເຖົ້າກໍມີເດ້ ເຖົ້າ. ໄດ້ຍິນແຕ່ທາງແມ່ເພິ່ນເອົາລົງມາສອນຢູ່ຂົວຈົມວ່າຊັ້ນ. ສະບາຍດີເດີ. ສະບາຍດີເບິດທຸກຄົນ. ໃຊ້ປາຫັ້ນ ໃຊ້ປາເບິ່ງດູ. ຍັງບໍ່ໄດ້ ບໍ່ໄດ້. ໂອ້ ຮັກມາໄດ້ແຕ່ດົນແລ້ວບໍ່? ປາຫຍັງຊະອັນນີ້ເດ້? ໄດ້ປູກັບປາໂຕໜຶ່ງ. ປາຫຍັງຊື່ມັນອັນນີ້? ບໍ່ຮູ້ກັນເນາະ. ເອົາເບິດປາຫຍັງກໍໄດ້ພີ່ນ້ອງ ປູ ປາບໍ່ຮູ້. ເອີ ໂຕ່ງເອົາແນວນັ້ນ ໂຕ່ງເອົາແບບໃດ? ອັດທໍ່ ອັດທໍ່ ໃຫ້ປາມັນຂຶ້ນເຂົ້າຢູ່ໃນທໍ່. ເອີ ຈັກໜ້ອຍຫັ້ນມີປາຂຶ້ນຢູ່ໃນກໍໄລ່ອອກ. ໂອ້ ເອົາຢືນໂຕ່ງ ຢືນໂຕ່ງມາ. ຕອນນີ້ອັດທໍ່ເນາະ. ມັນຂຶ້ນແຕ່ໃສ? ມັນຂຶ້ນແຕ່ພີ້. ໂດຍ ນີ້ກຳລັງຂຶ້ນເດ້ ແຖວນີ້ເດ້ ປານ້ອຍ ປາຊິວ ປາຫຍັງ. ເອີ ນີ້ເດ້ ປານີ້ ປາຫຍັງນີ້ ນີ້ ນີ້ຂຶ້ນໃຫຍ່ເດ້ ປາກົດເດ້. ໂອ້ ນີ້ບໍ່? ເອີ ກຳລັງຂຶ້ນເດ້ ກຳລັງຂຶ້ນ ມັນຂຶ້ນ ມັນຊິເຂົ້າຢູ່ໃນທໍ່. ເອີ ກຳລັງຂຶ້ນໄປທໍ່. ໂອ້ ເດີໆ ລະວັງ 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 ບໍ່ໄປ ບໍ່ໄປ ບໍ່ໄປ. ກຳລັງໃສ່ເລກ ບໍ່ໄດ້ເດ້ເນາະ ຫົວວັດພື້ນນະ ປາດ ອັນຕະລາຍເດ້. ບໍ່ໄດ້ ບໍ່ໄດ້ ລົ້ມຫົວແຕກເລີຍ. ໂອ້ ຫົວແຕກອີ່ຫຼີແຫຼະ. ເພິ່ນມາຫາກິນແຖວຫຼັງ ແຫຼ່ງຫາກິນພີ່ນ້ອງແຖວນີ້. ເອົາ ນ້ຳມັນຄືບົກເລີຍ ອັດທໍ່ບໍ່? ໂອ້ຍ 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 ຊຸມເຈົ້າອັດທໍ່ ເລັວໆ ອັດໃຫ້ນ້ຳບື້ນຂຶ້ນບາດ ໃຫ້ປາບື້ນຂຶ້ນເນາະ. ໂອ້ ນ້ຳມັນແຫ້ງແລ້ວປາບື້ນຂຶ້ນ. ແປ້ງນິດໜ້ອຍຕະ ແປ້ນ ແປ້ນເຮັດຫຍັງອັນນີ້? ໂອ້ ອັດທໍ່ໄວ້. ບັດນີ້ນ້ຳຂຶ້ນ ນ້ຳມັນບໍ່ໄປຫຼາຍ. ເອີ ອັນນີ້ ໂອ້ ຄັນແລ້ວອັດທໍ່ກະ ເດີໜ້ອຍແລ້ວອາດຈະຊິເປີດ. ອໍ ເປີດ ບໍ່ຕ້ອງອັດເອົາໄວ້ ເປີດ. ໃຫ້ປາບື້ນຂຶ້ນເນາະ. ເອີ ບໍ່ໄດ້ກໍຫາໄລ່ຄຸກ. ເອີ ກຸ້ງເດ້ ກຸ້ງ ໂອ້ ນີ້ໆ ກຸ້ງ ກຸ້ງ ກຸ້ງ. ໂດຍ ນີ້ໆ ນີ້ກຸ້ງພີ່ນ້ອງ ກຸ້ງ. ເວລາກາງຄືນມັນຂຶ້ນຫຼາຍ. ໂອ້ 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 ຕາມເດີ. ໂອ້ຍ ຈັບບໍ່ໄດ້ ຈັບບໍ່ໄດ້ ຈັບກຸ້ງ ຈັບກຸ້ງ. ຕົວະເລີຍເນຍ ຕົວະເລີຍເນຍ ເລີ່ມຕົວະເລີຍ. ປະເດີ ຕົວະເດີ. ແນ່ ໄດ້ແລ້ວ ຈັບກຸ້ງໄດ້ແລ້ວ. ຫາໄລ່ຈັບກຸ້ງຈັບປາ. ເອົາຄຸມາ ຈັບກຸ້ງ ຈັບຫອຍຈັບກຸ້ງ. ສອນໄປລຸ່ມ ສອນຂຶ້ນເລີຍ. ເອີ ສອນນຳ ສອນນຳ ຫານຳ. ເຫັນບໍ່? ໃສ່ຄຸ ຄຸບໍ່ໄດ້ມາ. ຫາປາແຖວລຶກແຖວຫີນ ຫາງ່າຍແຖວລຶກຫີນ. ມີເທົາ. ແຖວໝາກຫີນນີ້ເດ້ ບໍ່ມີບໍ່? ນັ້ນນະ ໄລ່ນະ ໄລ່ຫຍັງນະ? ຝາກແດ່ ຝາກແດ່. ໂອ້ ປາຫຍັງນະ? ໂອ້ຍ ຂອງຂ້ອຍໄດ້ດີໆໄປແລ້ວ ມັນຊິຢູ່ບໍ່ນີ້? ໂອເຄ ປາ ຈັກປາຫຍັງຍາວໆໝູ່ນີ້. ເອົາຄຸມາພີ້ບໍ່? ຢູ່ໄກໂພດຄຸ. ໂອ້ ລະວັງ ລະວັງ ລະວັງ. ເອົາມາພີ້ກໍໄດ້ຄຸ. ໄປໄດ້ຫຳ ເຫັນບໍ່? ປູບໍ່? ໃສ່ ໃສ່. ມັນຊິກັດມືແລ້ວ ກັດມືແລ້ວ ຊິກັດມືແລ້ວ. ຢ່າໃຫ້ມັນກັດ ກັດມັນຄືນຢູ່. ໂອ້ຍ ດີ ໄດ້ແລ້ວ ໄປ ໄປ ໄດ້ແລ້ວ ປູ ນີ້ ໃສ່ຄຸ. ລະວັງພະລາດ ພະລາດ ລື່ນ ລື່ນ ລື່ນ. ບໍ່ກິນປາບໍ່? ກະປູນບໍ່ໜີບປາບໍ່? ຮາກງ່າມມັນ ຮາກງ່າມມັນຍຳໜີບປາ. ໂອ້ ປາລອຍຢູ່. ຕອນນັ້ນສອນ ຕອນກຳລັງສອນ ປາມັນຂຶ້ນແຖວນັ້ນ. ໂອ້ ລະວັງ ພະລາດ. ມີແຕ່ເທົາ ລະວັງພະລາດເດີ້ເວີຍ ເທົາຫຼາຍ. ຫ້ວຍ ຕື່ນເບິດກໍໄດ້ພະລາດ. ເມຍລາວກໍອອກແຕ່ກຳ ພີ່ນ້ອງເອີຍ ອອກແຕ່ໄພ ມາຫາຢູ່ຫາກິນລາວກໍໄດ້. ເປັນໃດ? ໄດ້ບໍ່ ທະນາສອນ? ສຽວແທ້ ໄປທາງນີ້ດີກວ່າ. ປາຫຼືກຸ້ງ? ປາ ປາຊິວ. ໂອ້ໂຍ. ຍ່າງຄັກຫຼາຍເດີ້ ປາ ນ້ຳມັນຊອດຈົນເປັນໂກນເລີຍເນາະ ບໍ່ມີປາບໍ່ ຈົກເບິ່ງແຫຼະ ຈົກເບິ່ງແລ້ວບໍ່ ອໍ ເປັນໂກນເປັນຮູຄັກນີ້. ເອົາໃນໃສປາໂຕໃຫຍ່ໆນະ ເອົາຢູ່ບ່ອນໃດປານະ ປາໂຕໃນຄຸໃຫຍ່ໆນະ? ປາເອົາຢູ່ເທິງ. ໂອ້ ເອົາຢູ່ເທິງພຸ້ນ. ອັນນີ້ບໍ່ມີເນາະ ເນາະ. ມີລະ ມັນຊ້ອນ ບໍ່ເຫັນ. ຄືບໍ່ຢູ່ວ່າຈັກໂຕນີ້ ໂຕໃຫຍ່ໆເນາະ. ໃສ່ເບັດ ໃສ່ເບັດເອົາເນາະ. ຂະໜາດໄລ່ປາ ໄລ່ເອົາບາດນີ້ເນາະ. ຖືກບໍ່? ຢູ່ນີ້ເດ້ ໂອ້ຍ ເປັນອ່າງ. ພີ່ນ້ອງເອີຍເນາະ ໄລ່ ຄືມາໄລ່ທາງນີ້ບາດນີ້ເນາະ. ເປັນໃດ ເຫັນຢູ່ບໍ່? ເຫັນ ເຫັນແລ້ວຫວາ. ຫຼິ້ນນ້ຳໄປນຳ. ໂອ້ ໄລ່ປາພີ່ນ້ອງເນາະ ທັງໄລ່ທັງຫຼິ້ນ ຕີນສະ ສະ ສະໄປ ລຸ່ມກະໂຕ່ງ. ໂອ້ ໄດ້ປາຫຍັງນະ? ໂອ້ ພີ່ນ້ອງເອີຍ ທາງນ້ອງພອນເພິ່ນໝານເລີຍພີ່ນ້ອງ ໄດ້ປາແລ້ວພຸ້ນ ຈັບເອົາໃນນ້ຳເລີຍ ຈັບເອົາໃນໂຄນເນາະ. ໂອ້ ໂອ້ ຫຼີຫຼອຍ. ຕົວ ສ່ຳຊິໜາວມື້ນີ້. ບໍ່ຊິໄປ ບໍ່ກ້າໄປພີ່ນ້ອງ ຢ້ານຫົວແຕກ ໄປບໍ່ໄດ້ດອກພີ່ນ້ອງເນາະ ເມີນ ລື່ນ ພະລາດ. ນອກຈາກຊິແມບໄປນຳເພິ່ນນະ ຊິໄດ້ຢູ່. ໂອ້ ນ້ອງພອນແລ່ນເປັນຕາຢ້ານແທ້ອັນນີ້. ເປັນໃດ? ຖືກຢູ່ບໍ່? ຂຶ້ນມາເບິ່ງດູ. ຍ່າງຄັກເລີຍເດີ ພະລາດເດ້. ຂຶ້ນມາເບິ່ງດູ. ອໍ ໂທ້ ພີ່ນ້ອງ. ໂອ້ຍ ຄັກອີ່ຫຼີບາດນີ້. ປາພຽງອັນນີ້ ຮະ. ໂອ້ ໂອ້ ລະວັງ ລະວັງ. ເຕັ້ນດອງແດງດອງແດງດອງແດງຢູ່ ພີ່ນ້ອງເອີຍເນາະ. ໂອ້ ຍາວອີ່ຫຼີນີ້ ປາລົດບໍ່? ອໍ ໂທ້ ພີ່ນ້ອງເອີຍ ຜູ້ ເອົາກາງຄືນນະຫຼາຍ. ໂອ້ ເອົາຄືນບໍ່? ໂດຍ ມື້ແລງຊິ ໄປ. ປາລົດຄືເປັນອັນນັ້ນ ອັນນະ ບໍ່ແມ່ນຕິປາລົດ? ປານັ້ນ. ຮະ? ປາຫົວພັນ. ປາ ປາຫົວພັນ. ຈັກປາຫຍັງບໍ່ເປັນ. ໂອ້ ຄັກອີ່ຫຼີ ມັນຂຶ້ນມືດເລີຍເດ້. ມ່ວນໆ ຂຶ້ນເບິດແລ້ວ. ໂດຍ. ໂອ້ ນີ້ມັນເລືອດຢູ່ນີ້ເດ້. ເອີ ມັນອອກ ເຮັດໄດ້ບາດນີ້. ມັນລວຍ. ເຂົ້າໄປໄລ່ຢູ່ທໍ່ບໍ່ບາດນີ້? ໃຫ້ນ້ອງພອນເຂົ້າໄປໄລ່ທໍ່ບໍ່ ຫຼືໃຜຊິເຂົ້າໄປໄລ່? ອໍ ໃຫ້ທາງອ້າຍເພິ່ນເຂົ້າໄປໄລ່. ເອີ ຈິກຕີນພ້ອມເນາະ. ໂອ້ ຂຶ້ນມາທໍ່ເບິດແລ້ວລາວວ່າ. ເອົາເກີບໄລ່ເອົາບໍ່? ຈັ່ງໃດໄດ໋? ໂອ້ ເພິ່ນຊິເຂົ້າໄປໄລ່ຢູ່ໃນ ພີ່ນ້ອງເອີຍເນາະ. ເອົາເດີ ຊິຈັບທາງນີ້ໃຫ້ເດີ. ຂ້ອຍຊິຕຽມລັດມັນ ຢ່າມັນໂຕນອອກ. ຂ້ອຍເອົາປະ ມັນໂດດອອກ ເອົາ ອ້າປາກໂຕ່ງເອົາ. ມາແລ້ວ ມາແລ້ວ ມາແລ້ວ. ອຸ້ຍ ມາແລ້ວ ມາແລ້ວ ນີ້ໆໆ ພີ່ນ້ອງ. ອອກມາແລ້ວ ອອກມາແລ້ວ. ເອີ ຄັກອີ່ຫຼີພີ່ນ້ອງ. ເອີ ມ່ວນໆໆ. ອອກມາແລ້ວ ອອກມາແລ້ວ. ລະວັງອອກຕີນ. ໂອ້ ໂຕ່ງໆໆ. ໂອ້ ປໍເປັນແຜ່ນຢູ່. ໂອ້ ຄັກອີ່ຫຼີນີ້. ໂອ້ ມັນຂຶ້ນມາທໍ່ເບິດແລ້ວເນາະ. ໂອ້ໂຫ ລະໄລ ລະໄລລະມັນ. ໂອ້ ໂອ້ ຄັກໆໆ ພີ່ນ້ອງເອີຍ. ເຫຼືອໂຕນັ້ນບາດນີ້ ຫຼືວ່າເອົາໂຕນີ້ຂຶ້ນກ່ອນບໍ່? ເອົາໂຕນີ້ຂຶ້ນກ່ອນບໍ່? ເກັບໂຕນີ້ກ່ອນບໍ່? ບໍ່ ຍັງ ບໍ່ ຍັງອີກບໍ່? ລະວັງ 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 ຕີນຈິກດີໆເດີ. ອໍ ລະວັງມັນແລ່ນລອດທາງນັ້ນອີກ. ໂອ້ ບໍ່ມີບໍ່ທ່ານນະ? ມີຢູ່ ມີຢູ່ ມັນອອກມາແລ້ວ ມັນອອກມາແລ້ວ. ໂອ້ ຄັກໆໆ. ຜູ້ ອໍ ເປັນແພ້ ລະວັງມັນອອກທາງນັ້ນເດີ. ອໍ ຕາຍເລີຍຕອນນັ້ນ ຢຽບຈົນຕາຍເລີຍເນາະ. ນ້ອງກ້ວຍຢຽບຈົນຕາຍເລີຍ. ໂອ້ ອໍ ເປັນແຜ່ນເລີຍພີ່ນ້ອງເອີຍ. ໄດ ມາແລ້ວບໍ່? ມາແລ້ວບໍ່? ອໍ ໂຕ ພີ່ນ້ອງເອີຍ ແຜ່ນຄັກອີ່ຫຼີນີ້. ອອກມາແລ້ວ ອອກມາແລ້ວ. ໄປຈັບໄວ້ທາງນີ້ ຢ່າມັນອອກ. ເດ້ ເຂົ້າແລ້ວ. ໂອ້ ລາວຈັບອອກເປັນໂຕເປັນໂຕມາເລີຍນີ້. ໂອ້ ຈັບອອກມາ ອອກມາ ຈັບອອກມາ. ໄປຕະບອນອາກາດຈຸດກະແສນ ມັນບືນຄືນເນາະ. ລະວັງ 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 ມັນບືນຄືນ. ບືນຄືນ. ອໍ ໂອ້ ເປັນແຜ່ນນີ້. ອອກມາແລ້ວ ອອກມາແລ້ວ. ມາເລີຍ ອອກມາເລີຍບາດນີ້. ຍໍຂຶ້ນ ຍໍຂຶ້ນ. ໂອ້ ຍໍຂຶ້ນເລີຍ. ໂອ້ ໂອ້ ມັນຊິຕົກແລ້ວທາງນັ້ນ. ໂອ້ ໜ້ອຍດຽວ ໜ້ອຍບໍ່ນີ້ຫະ? ຫຼາຍເດ້ນີ້ຫະ. ຫາກ່ອນ ຍັງໜ້ອຍໜຶ່ງ. ໂອ້ ໂຕລຸ່ມເດ້ຊະ ບໍ່ ຂາຍໂຕລຸ່ມນະ. ໂອ້ ໂຕລຸ່ມມັນບໍ່ມີ ມັນຂຶ້ນຢູ່ນີ້. ອໍ ມັນບໍ່ເຮັດແບບນີ້ເນາະ. ເຂົາບໍ່ເຮັດແບບຊີ້. ໂອ້ ມາ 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 ໄດ້ບັກຫຼາຍເລີຍບາດນີ້. ໂອ້ ໂອ້ ຄັກອີ່ຫຼີ. ເກັບເອົາບາດນີ້. ອໍ ໂຕ ໄປເອົາກາງຄືນໝົດແລ້ວ. ເອົາກາງຄືນບໍ່? ໂດຍ ເອົາກາງຄືນຫຼາຍ. ເອົາຄືນຫຼາຍກວ່ານີ້ບໍ່? ໂດຍ ຫຼາຍກວ່ານີ້. ອໍ ເຕັມຄຸເລີຍ. ໂດຍ ໂອ້ ຄັກໆໆ ສຸດຍອດ ສຸດຍອດ. ຄັກແລ້ວບາດນີ້. ອໍ ເອົາອີກລອບ ເອົາອີກລອບສອງ. ໂອ້ ອີກລອບສອງເນາະ. ເອົາ ພີ່ນ້ອງເນາະ ທາງອັນ ສາວນາງກັບທາງນ້ອງປຸ້ຍເພິ່ນກະຊິລໍຖ້າອີກລອບໜຶ່ງເນາະພີ່ນ້ອງ. ທາງບ່າວນ້ອຍກະຊິເຂົ້າໄປເຊັກເບິ່ງອັນອຸປະກອນຫ້ອງນ້ຳນ້ອງແນນນາກ່ອນພີ່ນ້ອງເນາະ. ໄປເບິ່ງອຸປະກອນເພິ່ນກ່ອນ ເປັນຈັ່ງໃດ ມື້ນັ້ນເອົາເສົາໄປເນາະ ແລ້ວກະຫີນຊາຍ ກະຊິເຂົ້າໄປເບິ່ງພີ່ນ້ອງເອີຍ ເຂົ້າໄປອັບເດດອີກຄັ້ງໜຶ່ງພີ່ນ້ອງເນາະ. ກະດຽວຊິແລງໆ ກະຊິເຂົ້າມາອັບເດດທາງອັນນ້ອງລິນດາ ນ້ອງກັນຍາ ແລ້ວກະນ້ອງໄກ່ທອງເພິ່ນຄືເກົ່າຄືເດີມພີ່ນ້ອງເນາະ. ບ່າວນ້ອຍກະຊິກັບໄປກ່ອນພີ່ນ້ອງ ກະລໍຖ້າພຸ້ນແຫຼະ ກາງຄືນອີກ ເພິ່ນວ່າເພິ່ນຊິມາເຮັດອີກເນາະພີ່ນ້ອງ ເພິ່ນຊິມາເອົາອີກ ເພິ່ນວ່າຫຼາຍກາງຄືນນີ້ພີ່ນ້ອງເອີຍ. ປາດ ໂຕ ຄືວ່າຄັກພີ່ນ້ອງເອີຍເນາະ ເປັນແຜ່ນຢູ່ເຢີ ປາກະໄດ້ ມັນແລ່ນ ມັນໄຫຼຂຶ້ນໄປເທິງພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.